ສະບາຍດີພີ່ນ້ອງປ້ອງປາຍ ມື້ນີ້ພາໝໍຫຳນ້ອຍໄປປ່າໄປດົງ. ໂອ້ຍ ຝົນກໍຕົກເລີຍພີ່ນ້ອງເອີຍ. ໂອ້ ຄືໝູຫົກແທ້ວະ. ຕາຍ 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 ຕາຍ. ໄປຊື່ເລີຍ ໄປຊື່ເລີຍ. ໄປຫາໜໍ່ໄມ້ເນາະ ຫາໜໍ່ໄມ້. ບໍ່ ໄປຊື່ໂລດ. ຝົນຕົກພີ່ນ້ອງເອີຍ ຕົກແຮງ. ມາກິນ. ເອົາເລີຍ ຢູ່ກໍນະ ເອົາເລີຍ. ມັນຂຶ້ນເທິງພຸ້ນແຫຼະ. ໄປ ໄປ ໄປ. ປະ ເອົາຢູ່ລຸ່ມພຸ້ນ. ໄປ ບໍ່ນະ ຢູ່ພຸ້ນ ໄປ. ເຂົາກະເຮັດ ເຂົາບໍ່ມີຄົນຢູ່ແລ້ວພີ່ນ້ອງ. ເກົ່າ ຮ້ານເກົ່າເຂົາ. ລົງລຸ່ມນີ້ເດີ ຫຳນ້ອຍ ມາລົງລຸ່ມນີ້ໄດ໋. ມາລົງລຸ່ມພີ້. ໂອ້ຍ ພີ່ນ້ອງເອີຍ ຝົນຕົກ. ໂອ້ຍ ຕຳກະຫົກກະດອກ. ປາກຊອງພີ່ນ້ອງ ເມືອງປາກຊອງ ປາກຊອງແດດໜາວ. ໂອ້ຍ ເກືອບລົ້ມພີ່ນ້ອງເອີຍ. ອອກມາທາງພີ້ເດີ ລົງຢູ່ຫ້ວຍພີ້. ໂອ້ ໄປຍາກ ຊິໄດ້ແລ້ວບໍ່? ຫາໜໍ່ໄມ້ພີ່ນ້ອງເອີຍ. ລົງມາພີ້ ລົງມາພີ້. ໂອ້ ຝົນຕົກແລ້ວພີ່ນ້ອງ. ໂອ້ຍ ເອົາຢູ່ລຸ່ມ. ໂອ້ ນ້ຳ ນ້ຳຖ້ວມແລ້ວພີ່ນ້ອງເອີຍ ຖ້ວມແລ້ວພີ່ນ້ອງ ຖ້ວມປາກຊອງແລ້ວ ເມືອງປາກຊອງແລ້ວ ປາກຊອງແດດໜາວ. ຢູ່ລຸ່ມ ເອົາຢູ່ລຸ່ມກ່ອນ ຢູ່ນີ້ກໍແມ່ນແຫຼະ ຢູ່ນີ້ມັນກໍປົ່ງແລ້ວຢູ່ນີ້ ດຽວເອົາຢູ່ລຸ່ມກ່ອນ. ໂອ້ ນ້ຳຖ້ວມເນາະ ມັນອັ່ງໄວ້ເນາະ ມັນອັ່ງແບບນີ້ກໍໃສ່ນ້ຳ ໃສ່ມອງໄດ້ແລ້ວນີ້ ມັນບໍ່ແຫ້ງເດ້ ປາມັນກໍຂຶ້ນ. ມື້ອື່ນເນາະ ເອົາມອງເນາະ. ໂອ້ຍ ລອຍໂລດນະ ປາ ມັນບໍ່ຂຶ້ນ ໂຕນ້ຳໄຫຼ ບໍ່ຂຶ້ນ ມີໂຕຄວາຍແລ້ວຊິຂຶ້ນ. ນີ້ພາໝໍຫຳນ້ອຍ ພາໄປຫານ້ອຍ ໄປສຳຫຼວດນ້ຳຂຶ້ນນ້ຳລົງພີ່ນ້ອງ. ພີ້ ພີ້ ລົງພີ້. ໂອ້ຍ ນ້ຳຂຶ້ນ ຖ້ວມປາກຊອງແລ້ວນີ້. ເອົາ ຢຸດເທົ່ານີ້ກ່ອນພີ່ນ້ອງ ຝົນກໍຕົກແຮງແຫຼະ ຝົນກຳລັງຕົກແຫຼະ. ດຽວມາເອົາໜໍ່ໄມ້ກ່ອນພີ່ນ້ອງເອີຍ.